ໂອ້ ມອດກ່ອນນະ ມອດຈັກກ່ອນນະ ຢ້ານມັນອັນນັ້ນ. ເດັ່ນທີ່ສຸດກໍຄືທາງທີ່ນີ້ເປັນເຮືອນຫຼັງໄມ້ຍົກສູງແບບຊີ້ ເປັນໄມ້ຍົກສູງ ງາມເດ້ພີ່ນ້ອງ ເຮືອນເພິ່ນນີ້. ຝັ່ງເສົາປູນນະ ແຕ່ວ່າເສົາໄມ້ນີ້ຕໍ່ຈາກເສົາປູນຂຶ້ນໄປ. ເພິ່ນເຮັດແບບຊີ້ຄືບໍ່ຢາກໃຫ້ປວກນະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. EP ນີ້ບ່າວໂໜດໄດ້ພາພໍ່ແມ່ພີ່ນ້ອງມາທີ່ເມືອງທ່າວັງທອງ ແຂວງສະຫວັນນະເຂດພີ່ນ້ອງເອີຍ. ເມືອງທ່າວັງທອງກໍເປັນເມືອງໜຶ່ງທີ່ວ່າບັນຍາກາດດີໆ ພີ່ນ້ອງ ເພາະວ່າຢູ່ທ່າມກາງຂຸນເຂົາເນາະ. ຊ່ວງນີ້ເຮົາລົງມາຫຼິ້ນທາງເຂດນີ້ ໂອ້ ຊິເຕັມໄປດ້ວຍສີຂຽວພີ່ນ້ອງ ກໍຄືທົ່ງໄຮ່ທົ່ງນາແຖວເຂດນີ້ແຫຼະເນາະ. ເພາະວ່າທາງເຂດນີ້ເຂົາເຈົ້າຈະເຮັດໄຮ່ເຮັດນາກັນພີ່ນ້ອງເອີຍ. ເຂດນີ້ເປັນເຂດບ້ານນາບ່າວພີ່ນ້ອງເນາະ ເປັນເຂດໝູ່ບ້ານທີ່ວ່າຢູ່ທ່າມກາງຂຸນເຂົາພີ່ນ້ອງເນາະ ຢູ່ທີ່ເມືອງທ່າວັງທອງ ແຂວງສະຫວັນນະເຂດເດີພີ່ນ້ອງ. ເປັນໝູ່ບ້ານນ້ອຍໆ ພີ່ນ້ອງ ຢູ່ຂ້າງໃນນີ້ ແຕ່ວ່າຈະເປັນແນວໃດ ດຽວບ່າວໂໜດຈະພາພໍ່ແມ່ພີ່ນ້ອງໄປເບິ່ງນະ. ແຕ່ວ່າດຽວນີ້ເບິ່ງບັນຍາກາດໝູ່ບ້ານເພິ່ນສາກ່ອນ ກ່ອນຈະເຂົ້າໄປຂ້າງໃນພີ່ນ້ອງເນາະ. ເບິ່ງບັນຍາກາດທົ່ງໄຮ່ທົ່ງນາແຖວເຂດນີ້ພີ່ນ້ອງ ປາໂທ້ ຂຽວຂະຈີເລີຍພີ່ນ້ອງເອີຍ ບັກງາມໆນະ. ພູເຂົາໜ່ວຍນັ້ນນີ້ໜ້າຈະແມ່ນພູໂຮງພີ່ນ້ອງເນາະ ໜ້າຈະແມ່ນພູໂຮງນະ. ພູໂຮງນີ້ເປັນພູທີ່ວ່າເພິ່ນກຳລັງພັດທະນາເປັນສະຖານທີ່ທ່ອງທ່ຽວເດີພີ່ນ້ອງ ໃຫ້ກັບ ຮັບເອົານັກທ່ອງທ່ຽວ ບໍ່ວ່າຈະເປັນທາງຝັ່ງໄທພີ່ນ້ອງ ຫຼືວ່າຕ່າງປະເທດນະ ໃຫ້ມາຫຼິ້ນມາທ່ຽວຢູ່ຝັ່ງລາວເຮົາ ຄືການຍ່າງປ່າ ປີນພູຕ່າງໆ ພີ່ນ້ອງເອີຍເນາະ. ພູໄຮໜ່ວຍນັ້ນແຫຼະ ພູໂຮງພີ່ນ້ອງເນາະ ຈະເປັນພູໂຮງໜ່ວຍນັ້ນແຫຼະນະ. ເອົາ ເພິ່ນກຳລັງພັດທະນາ ຖ້າວ່າໃຜຢາກມາຫຼິ້ນມາທ່ຽວ ຕິດຕໍ່ບ່າວໂໜດໄດ້ເດີພີ່ນ້ອງ ດຽວບ່າວໂໜດຕິດຕໍ່ໄກໃຫ້. ເອົາ ອັນນີ້ຄືບໍລິເວນກ່ອນຈະໄປຮອດທາງເຂົ້າບ້ານນາບ່າວພີ່ນ້ອງເອີຍເນາະ ບັນຍາກາດດີຂະໜາດເລີຍ. ສະບາຍດີ ສະບາຍດີ. ປາໂທ້ ທົ່ງໄຮ່ທົ່ງນາທາງເຂດນີ້ຂຽວນະ. ບ້ານເພິ່ນນີ້ໄມ້ຫຼາຍອີ່ຫຼີ ສັງເກດຮົ້ວ ສັງເກດຮົ້ວ ຮົ້ວໄຮ່ຮົ້ວນາເພິ່ນນະພີ່ນ້ອງ ເອົາໄມ້ທັງໝົດເລີຍໃດ໋ນີ້ ເຫັນບໍ່? ອັນນີ້ຄືເສດໄມ້ນະ ເປືອກໄມ້ຕ່າງໆນະ ເຂົາເຈົ້າເອົາມາເຮັດເປັນຮົ້ວໄຮ່ຮົ້ວນາເຂົາເຈົ້າພີ່ນ້ອງ. ໂອ້ ທາງບ້ານເຮົານີ້ບໍ່ມີແລ້ວພີ່ນ້ອງເອີຍ ເປັນຕົ້ນແບບຊີ້ ເປັນຫຼັກຮົ້ວແບບຊີ້ ສ່ວນຫຼາຍກໍໃຊ້ເປັນຫຼັກປູນໝົດແລ້ວນະ ເປັນຫຼັກຄອນກຣີດໝົດແລ້ວພີ່ນ້ອງເອີຍ. ແຖວນີ້ຍັງມີຫຼາຍນະ ຍັງອຸດົມສົມບູນຢູ່ ປ່າໄມ້ຢູ່ທາງຫຼັງນີ້ກໍຍັງອຸດົມສົມບູນພີ່ນ້ອງ. ຜູ້ ເບິ່ງແນມໄປ ຂຽວຂະຈີນະ 360 ອົງສາພີ່ນ້ອງເອີຍ ຢູ່ທ່າມກາງຂຸນເຂົາ ແລະທົ່ງນາແບບຊີ້. ຖ້າວ່າເຮົາມາໃນຊ່ວງນີ້ກໍເປັນຊ່ວງທີ່ວ່າບັນຍາກາດດີຂະໜາດພີ່ນ້ອງ ບັນຍາກາດດີ. ສະບາຍດີ ສະບາຍດີອ້າຍ ສະບາຍດີ. ໂອ້ ສະບາຍດີ ສະບາຍດີ. ຂໍຖາມແດ່ ອັນນີ້ຄືເມືອງທ່າວັງທອງ? ເມືອງທ່າວັງທອງລະຢູ່ພຸ້ນ. ໂອ້ ຢູ່ເຂດຈຸດສຸມເຊກືນີ້ເດ້ ຈຸດສຸມຢູ່ນີ້. ອັນນີ້ເປັນຂອງເຊກືລະບໍ່? ແມ່ນ. ບໍ່ ຫາກບໍ່ ຢູ່ຄຸ້ມບ້ານອາຫໍ ບ້ານອາຫໍ. ແມ່ນ. ຫາກຂຶ້ນກັບເມືອງທ່າວັງທອງບໍ່? ຂຶ້ນກັບເມືອງທ່າ ຫາກຂຶ້ນກັບເມືອງທ່າວັງທອງຄືເກົ່າ. ເຈົ້າ ເຈົ້າ. ອັນນີ້ບ້ານຫຍັງ ອັນນີ້ເພິ່ນຮ້ອງ? ອັນນີ້ຄຸ້ມບ້ານນາບ່າວ ແຕ່ຂຶ້ນກັບບ້ານດຽວກັນກັບບ້ານອາຫໍ. ໂອ້ ຂຶ້ນດຽວກັບບ້ານອາຫໍ. ແມ່ນ. ບ້ານນາບ່າວບໍ່ແຖວນີ້? ຄຸ້ມບ້ານນາບ່າວ. ໂອ້ ຄັກເນາະ ບັນຍາກາດທາງນີ້ເນາະ. ເຈົ້າ ເຈົ້າ. ເຈົ້າຊິໄປໃສນີ້? ຊິໄປຊື້ນ້ຳມັນຢູ່ຈຸດສຸມນີ້ແຫຼະ. ສົມມຸດວ່າຂ້ອຍເຂົ້າໄປຖ່າຍທຳໝູ່ບ້ານນີ້ໄດ້ບໍ່? ໄດ້. ໄປຫຼິ້ນໝູ່ບ້ານນີ້ ຖ່າຍໄດ້. ໄດ້ເນາະ. ເຈົ້າ ເຈົ້າ. ມັນມີຈັກບ້ານທາງໃນນີ້? ມີບ້ານດຽວນີ້ແຫຼະ ຖ້າເຂົ້າໄປໃນພຸ້ນກໍມີບ້ານນາກຸງ ແລ້ວກໍໄປບໍ່ໄດ້ດອກ ທາງ ທາງຍາກເນາະ ໄປ ບໍ່ໄດ້. ໂອ້ ທາງຍາກ ລົດໄຖກໍຍັງຍາກຢູ່. ຮອດແຕ່ນີ້ເນາະ ຄັນໄປໄດ້ກໍ ຮອດແຕ່ບ້ານນີ້ແຫຼະ. ໂດຍ ຂອບໃຈ ຂອບໃຈເດີ. ຖ້າຈະເຂົ້າໄປພຸ້ນກໍເປັນເຂື່ອນເຊກືນີ້. ອອກໄປພຸ້ນເປັນ ຫຼາຍ ເຂົາລົງເຟສລົງໄລ ເຂື່ອນເຊກືທາງນັ້ນ. ແມ່ນ ເຫັນບໍ່ ທາງເວເຂົານີ້ມີປ້າຍຕິດຢູ່. ໂອ້ ໂອ້ ໂດຍ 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 ເຂົ້າຈຸດສຸມ. ໂດຍ ໂດຍ ອັນນີ້ເຈົ້າຊິໄປຊື້ນ້ຳມັນຢູ່ຈຸດສຸມນີ້ບໍ່? ແມ່ນ. ເອົາ ໄປ ໄປ. ເຈົ້າ ເຈົ້າ ຂອບໃຈ ຂອບໃຈອ້າຍ. ໂດຍ ໂດຍ. ເອົາ ພີ່ນ້ອງ ອັນນີ້ຄືເຂດບ້ານນາບ່າວເນາະ ຄຸ້ມອາຫໍເນາະ ທາງເຂດນີ້. ຈະເປັນໝູ່ບ້ານຢູ່ໃນຂຸນເຂົາເລີຍເດ້ພີ່ນ້ອງ. ບັນຍາກາດດີເນາະ ແຖວບ້ານເຈົ້າເນາະ. ດີ ມີພູເຂົານີ້ແຫຼະ ທົ່ງນາເບິດ ຮອບບ້ານ. ງາມໆຂະໜາດເລີຍ. ຂອບໃຈເດີອ້າຍເດີ. ໂດຍ ໂດຍ. ດຽວບ່າວໂນດຈະພາພໍ່ແມ່ພີ່ນ້ອງເຂົ້າໄປເລາະໝູ່ບ້ານນາບ່າວນະ. ໝູ່ບ້ານນາບ່າວນີ້ໜ້າຈະເປັນໝູ່ບ້ານທີ່ວ່າຢູ່ຂ້າງໃນເລິກແດ່ພີ່ນ້ອງເອີຍເນາະ. ຈະເປັນໝູ່ບ້ານນ້ອຍໆ ເພິ່ນວ່າ. ເຮົາຖາມອ້າຍເພິ່ນເມື່ອກີ້ນີ້. ໂອ້ ເປັນບ້ານອັນນັ້ນໄດ໋ພີ່ນ້ອງ ຂ້າງໜ້ານີ້ເລີຍນະ. ຈະເປັນໝູ່ບ້ານແບບວ່າມີແຕ່ເຮືອນໄມ້ໄດ໋ພີ່ນ້ອງເອີຍເນາະ. ສະອອນເຂົາເຈົ້າເນາະ ຄົນຢູ່ທາງເຂດນີ້ນີ້ ຢູ່ທ່າມກາງທຳມະຊາດນີ້ ການຫາຢູ່ຫາກິນກະຊິຢູ່ທ່າມກາງທຳມະຊາດແບບຊີ້ພີ່ນ້ອງເນາະ. ຕະຫຼອກຕະຫຼາດທາງເຂດນີ້ບໍ່ມີເດີພີ່ນ້ອງເນາະ. ເປັນຕະຫຼາດໃຫຍ່ໆນີ້ຈະບໍ່ມີນະ. ສ່ວນຫຼາຍຄັນແມ່ນຊິໄປຕະຫຼາດໃຫຍ່ອີ່ຫຼີ ເຂົາຊິເຂົ້າໄປຕົວເມືອງທ່າວັງທອງພຸ້ນແຫຼະພີ່ນ້ອງເອີຍເນາະ. ໄປຕະຫຼາດໃຫຍ່ໆອີ່ຫຼີນະ. ອັນນີ້ຊາວບ້ານເຂົາເຈົ້າຫາຢູ່ຫາກິນຕາມທຳມະຊາດພີ່ນ້ອງ ເພິ່ງພາທຳມະຊາດແບບ 100% ພຸ້ນແຫຼະພີ່ນ້ອງເອີຍເນາະ. ໂອ້ ທາງເຂົ້າກໍຍາກໆແດ່ ທາງເຂົ້າກໍຍາກໆລຳບາກແດ່ພີ່ນ້ອງ. ອໍ ໂຕ ເຮືອນໄມ້ຫຼັງນີ້ ເຮືອນໄມ້ມຸງກະເບື້ອງແລ້ວພີ່ນ້ອງເອີຍເນາະ. ກະເບື້ອງກະຫຼາກສີສັນຂະໜາດເລີຍ ກະເບື້ອງເພິ່ນນີ້. ໂອ້ຍ ລົດລົ້ມແລ້ວພີ່ນ້ອງເອີຍ. ດຽວເອົາລົດຂຶ້ນກ່ອນ. ອາໂກ້ຍ ມັນມື່ນ ຂີ່ມາເມື່ອກີ້ນີ້ລົ້ມຕຶ້ມໂລດ. ເອົາລົດຈັກຂຶ້ນກ່ອນພີ່ນ້ອງເອີຍ ລົດລົ້ມ. ອາໂກ້ ມອດກ່ອນນະ ມອດຈັກກ່ອນນະ ຢ້ານມັນອັນນັ້ນ ມັນມື່ນແໝພີ່ນ້ອງ. ຕະເລີນຕຶ້ມໂລດນະ. ໂອ້ ທາງເຂົ້າບ້ານເພິ່ນນີ້ບໍ່ງ່າຍເລີຍ ທາງເຂົ້າບ້ານເພິ່ນນີ້ເນາະ. ບ່າວໂນດກໍມາເທື່ອທຳອິດໄດ໋ນີ້ ຫາກໍມາເທື່ອທຳອິດນີ້ກໍດິນຕົມເລີຍ. ປາໂຕ ສ່ວນຊິມາຮອດພຸ້ນ ເບິ່ງເພິ່ນອອກມາພຸ້ນພີ່ນ້ອງເອີຍ. ເສັ້ນທາງ ເປັນເສັ້ນທາງແບບເດີມໆເລີຍໂຕນີ້. ອັນນີ້ຄືເສັ້ນທາງສາຍຫຼັກທີ່ວ່າຊາວບ້ານເພິ່ນໃຊ້ຢູ່ໃນເຂດນີ້ພີ່ນ້ອງເນາະ ເປັນເສັ້ນທາງສາຍຫຼັກໆເພິ່ນນະ. ປາໂຕ ຍາກເດ້. ທຳອິດບ່າວໂນດຄິດວ່າມັນຈະຂັບໄປແບບສະບາຍໆພີ່ນ້ອງ ບັດມາຮອດນີ້ເພິ່ນລົ້ມຕຶ້ມໂລດ. ນີ້ເພິ່ນຊິອອກໄປເມືອງບໍ່ຈັກອັນນີ້. ສະບາຍດີ ສະບາຍດີ ສະບາຍດີ. ມາພີ້ຕິ ຊິບໍ່ລົ້ມບໍ່ທາງນະ? ຂ້ອຍລົ້ມເລີຍເມື່ອກີ້ນີ້. ຊິໄປຊິເລີ? ອອກນອກ ອອກນອກ. ເອີ ອອກໄປນອກ. ພະລາດ. ເອີ ທາງບໍ່ດີເນາະ. ໝູ່ບ້ານນາບ່າວນີ້ເປັນໝູ່ບ້ານທີ່ວ່າ ໂອ້ ຖືວ່າຂະໜາດໃຫຍ່ນະ. ເຮືອນຊານມັນກໍຊິເປັນເຮືອນແບບນີ້ແຫຼະພີ່ນ້ອງເອີຍເນາະ. ເປັນເຮືອນຊານແບບຫຼັງໄມ້ຍົກສູງແບບຊີ້ນະ. ປ້າ ທາງບ້ານເຮົານີ້ບໍ່ມີແລ້ວພີ່ນ້ອງເອີຍ ເຮືອນໄມ້ຍົກສູງແບບຊີ້ນີ້ຫາຍາກແຫຼະເນາະ. ໂອ້ໂຫ ເປື້ອນເລີຍອັນຂີ້ຕົມ. ສະບາຍດີ ສະບາຍດີ. ເຈົ້າ ໄດ້ເຮືອນງາມເນາະພໍ່ເນາະ. ວ່າໄດ້ເຮືອນງາມເນາະວ່າ. ເອີ ເຮືອນເພິ່ນຫຼັງບັກໃຫຍ່ພີ່ນ້ອງເອີຍເນາະ ເປັນເຮືອນໄມ້ນະ. ລັກສະນະເຮືອນຊານເພິ່ນກໍງາມຂະໜາດເລີຍເດ້. ທາງບ້ານເຮົາບໍ່ມີແລ້ວແບບຊີ້ນີ້. ສະອອນເພິ່ນພີ່ນ້ອງ ໄດ້ເຮືອນໄມ້ນະ ໄດ້ເຮືອນໄມ້ຫຼັງງາມນີ້. ໂຕ ອັນນີ້ຄືເຮືອນໄມ້ອີ່ພໍ່ເລີຍນະ ຫຼັງໃຫຍ່ເຕີບ. ໂອ້ຍ ຂີ້ຕົມ ນີ້ ລົດລົ້ມເມື່ອກີ້ນີ້ ຂີ້ຕົມເຕັມໝົດເລີຍພີ່ນ້ອງເອີຍ. ລົ້ມບໍ່ນີ້ຫະ? ເອີ ລົ້ມເມື່ອກີ້ນີ້ຫະ ຕຸ້ມໂລດ ລົ້ມຂີ້ຕົມ. ອໍ ສະບາຍດີພໍ່ ລູກຂໍຂຶ້ນໄປໄດ້ບໍ່? ຂໍຂຶ້ນເຮືອນໄດ້ບໍ່? ເອີ ຢາກຂຶ້ນໄປເບິ່ງເພິ່ນພັນຝ້າຍ ທາງເທິງນ້ອງສາວເພິ່ນພັນຝ້າຍ. ສະບາຍດີ ສະບາຍດີ ສະບາຍດີ. ຂໍຂຶ້ນແດ່ເດີ. ໂອ້ຍ ເມື່ອກີ້ນີ້ ເອົ້າ ໄປໃສແລ້ວຜູ້ພັນຝ້າຍນະ? ກຳລັງຊິມາເບິ່ງຜູ້ພັນຝ້າຍເມື່ອກີ້ນີ້ພີ່ນ້ອງ. ເອີ ອັນນີ້ເພິ່ນເຮັດຫຍັງອີ່ພໍ່ນີ້ນະ? ເຮັດຕ່ຳຫູບ ຕ່ຳຫູບ. ໂອ້ ລູກສາວເປັນຄົນເຮັດບໍ່? ເອີ ອັນນີ້ເພິ່ນຮ້ອງຫຍັງອັນນີ້? ເພິ່ນແຍກຝ້າຍໄປນີ້. ຍາກເນາະ ກ່ອນຊິໄດ້ເຮັດເນາະ. ເອົາ ຜູ້ເຮັດໄປໃສລະ? ໄປລະ. ກຳລັງວ່າຊິມາເບິ່ງເພິ່ນເຮັດອັນນີ້ພີ່ນ້ອງ ເພິ່ນພັດປົບແລ້ວນະ ລູກສາວເພິ່ນນະ. ຂໍອະນຸຍາດເດີພໍ່ເດີ. ໂຕ ເອົາລະນະ ບັກຄັກໆເລີຍພີ່ນ້ອງເນາະ. ທາງບ້ານເຮົານີ້ບໍ່ມີແລ້ວໃດ. ອັນນີ້ເພິ່ນຮ້ອງຫຍັງທາງບ້ານພໍ່ເຮັດແບບຊີ້? ພາສາທາງບ້ານພໍ່ເພິ່ນຮ້ອງຫຍັງ? ເຕະ ເຕະເປືອຍ ເຕະເປືອຍ. ເຕະເປືອຍ. ເພິ່ນເຮັດແບບໃດນີ້ພໍ່? ແຍກໄວ້ບໍ່? ແຍກໄວ້ແລ້ວ ແລ້ວເຮັດກໍເອົາອອກ ເອົາອອກ ອອກແລ້ວກໍໃສ່ໃນເພີ່ມອີກ. ໂອ້ ໃສ່ອັນໂຕເປັນກໍຫັ້ນບໍ່? ໃສ່ອັນໂຕເປັນກໍແລ້ວແຫຼະ ຈຶ່ງອັນນັ້ນ ຈຶ່ງຕຳ. ຈຶ່ງຕຳ. ແລ້ວລະບໍ່ນີ້? ຍັງ ຍັງ ຜູ້ເຮັດນະປົບແລ້ວເນາະ ອາຍ. ເອົາ ອັນນີ້ໃຫ້ພໍ່ເພິ່ນມາອະທິບາຍ. ບໍ່ໄດ້ປູກເອົາເນາະພໍ່ເນາະ ບໍ່ໄດ້ນັ້ນແຫຼະເນາະ ລ້ຽງມ້ອນເນາະ ຊື້ເອົາເປັນຝ້າຍມາເລີຍ ຊື້ເອົາເປັນກໍ. ໂອ້ ຊື້ເອົາເປັນກໍເອົານະ ແຕ່ກ່ອນນີ້ລ້ຽງເອົາແຫຼະເນາະ. ແຕ່ກ່ອນລ້ຽງ ລ້ຽງເອົາແຫຼະນີ້ເນາະ. ນີ້ພີ່ນ້ອງເບິ່ງ ສີດຳກັບສີຂາວເດ້ ເພິ່ນເຮັດນີ້. ແຕ່ກ່ອນນີ້ເພິ່ນຕ້ອງໄດ້ລ້ຽງມ້ອນເອົາ ປູກມ້ອນນະພີ່ນ້ອງເນາະ ແລ້ວເອົາມາເຮັດເປັນຝ້າຍ. ດຽວນີ້ທັນສະໄໝແລ້ວ ຊື້ເອົາມາແບບຊີ້ ແລ້ວກໍແຍກເອົາ ສີຂາວກັບສີດຳສ່ວນຫຼາຍ. ຄັນມີເງິນຫັ້ນຊື້ເອົາ ມີແຕ່ນຸ່ງໂລດ. ຊື້ເອົາໂຕເປັນອັນນັ້ນໂລດ ເປັນແຜ່ນໂລດເນາະ. ເປັນເສັ້ນເປັນຊ່ອງ. ແລ້ວກໍຊິເຮັດນຳລູກນຳຫຼານຫັ້ນຕຳເອົາ ຕຳເອົາ. ອັນນີ້ຄືການຮັກສາວິຊາເດ້ ວິຊາສະເພາະເດ້ນີ້ ພີ່ນ້ອງເອີຍ ກັບລູກກັບຫຼານຫັ້ນເອົາ. ທຸກມື້ ທຸກມື້ຢູ່ໃນເຂດຊົນນະບົດ ຜູ້ຍິງກໍຕ້ອງໄດ້ຮຽນເນາະ ທາງບ້ານຕ້ອງໄດ້ຮຽນຕຳບໍ່ອີ່ພໍ່? ຕ້ອງໄດ້ເປັນແຫຼະເນາະ. ຖ້າວ່າແລ້ວໄຮ່ແລ້ວສວນແລ້ວເຮັດອັນນີ້ແມ່ນບໍ່ບັດນີ້? ຄືການຕຳຫູກພີ່ນ້ອງ ຕຳແພສິ້ນນະ ແພໂສ້ງຕ່າງໆ ບໍ່ແມ່ນແພໂສ້ງ ແພສິ້ນ ແພເສື້ອເນາະ ສິ້ນແພເສື້ອ. ສຳລັບຜູ້ຍິງເດີ ເຂົາຈະນຸ່ງກັນນະ. ຂອບໃຈອີ່ພໍ່ ຂອບໃຈ. ເຈົ້າ. ສະບາຍດີແມ່ ສະບາຍດີ. ສະບາຍດີລູກ. ກຳລັງເຮັດພີເລີນີ້ ເຮັດກອກ ເຮັດກອກບໍ່? ເຮັດກອກສູບຢາ. ແມ່ນແຫຼະ. ໂອ້ ເຮັດເອງເລີຍ. ກໍເຮັດເອງ. ເຮົາຄິດວ່າຈະໄປຊື້ເອົາຢູ່ໃນຕະຫຼາດນະ. ໂອ້ຍ ໃນໃສມີໃນຕະຫຼາດ? ບໍ່ມີບໍ່? ບໍ່ເລີຍ. ເຮົາຂໍອະນຸຍາດຈັບແດ່. ເອົາ ຈັບໂລດນະ. ແລ້ວເອົາໄປເຮັດແນວໃດອັນນີ້? ອັນນີ້ດິນບໍ່? ດິນແລ້ວບໍ່ ນີ້ກໍເຮັດເອງແລ້ວ. ແລ້ວດູດ ແລ້ວເອົາໄປເຜົາບໍ່ນີ້? ເອົາ ເຜົາກ່ອນແລ້ວເອີຍ. ໂອ້ ເຈາະເປັນຮູແລ້ວເຜົາເນາະ. ເອົາໄວ້ໃຫ້ມັນແຫ້ງ ເອົາໄວ້ມັນແຫ້ງ. ດີໆ ບັດແລ້ວມາກໍເປັນແບບນີ້ແຫຼະພີ່ນ້ອງ. ແບບນີ້ໄດ໋. ທຳອິດບ່າວໂນດຄິດວ່າເປັນໄມ້ໄຜ່ ບໍ່ແມ່ນເນາະ ອັນຫົວກອກມັນນີ້ເປັນດິນເນາະ. ດິນ. ເປັນດິນນະ. ຄັນແມ່ນວ່າເຮົາບໍ່ມາເຫັນກໍບໍ່ຮູ້ພີ່ນ້ອງ. ແມ່ນ ຕ້ອງໄປຫຼາຍໆບ້ານໄດ໋ຈຶ່ງຮູ້. ແມ່ນ ອັນນີ້ ແມ່ນ ແມ່ນ. ເຮັດດົນແລ້ວບໍ່ນີ້ນະ? ບໍ່ໄດ້ດົນນະ. ມື້ດຽວກໍແລ້ວແຫຼະເນາະ. ມື້ດຽວກໍໄດ້ສອງສາມພຸ້ນ. ບັດຢາສູບນີ້ປູກເອງບໍ່ອີ່ແມ່? ຊື້ແລ້ວ. ປູກມັນບໍ່ໄດ້ເກີດຫັ້ນ ຊື້ເອົາ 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 ມີແຕ່ເຮັດເປັນກອກນີ້ໄວ້ ເອົາໄວ້ສູບນະ. ໄປໄຮ່ໄປສວນນີ້ຖືໄປນຳເລີຍເນາະ. ໂອ້ ບໍ່ປະແລ້ວເວີຍ. ແອແຫຼະເລີຍເນາະ. ໂອ້ຍ ແນວຢາກແຫຼະ ບໍ່ປະແຫຼະ ເພິ່ນວ່າພີ່ນ້ອງ. ຄັນແມ່ນປະລະເມື່ອຍແຫຼະໂຕນີ້ເນາະ. ເມື່ອຍເລີຍ. ອີ່ແມ່ນີ້ລືມເຂົ້າລືມນ້ຳ ລືມໄດ້ແມ່ນບໍ່? ຫ້ວຍ ລືມຢາສູບນີ້ບໍ່ໄດ້ແນ່ນອນ. ບໍ່ໄດ້ເດ້ ແນວມັກເລີຍ. ເອົາ ຂອບມົກຂອບໃຈອີ່ແມ່ເອີຍເນາະ. ສະອອນອີ່ແມ່ເພິ່ນໄດ້ເຮືອນຫຼັງງາມ ພຸ້ນແນມມາແຕ່ນອກທາງກໍເຫັນເຮືອນເພິ່ນໂລດ ກ່ອນໝູ່ພີ່ນ້ອງເອີຍ. ງາມໆໆ ເຮືອນອີ່ແມ່ ຂອບມົກຂອບໃຈເດີ. ເອົາ ພີ່ນ້ອງ ຫຼັງຈາກທີ່ລົງມາຈາກເຮືອນເພິ່ນແລ້ວເນາະ ໄປເບິ່ງເພິ່ນກຳລັງແຍກຝ້າຍ ເພິ່ນຈະຕຳຫູບນະ. ສ່ວນຫຼາຍກໍຊິເປັນໜ້າທີ່ຂອງຜູ້ຍິງນະ ທີ່ວ່າສອນໃຫ້ລູກໃຫ້ຫຼານເພິ່ນເປັນນະ. ທາງເຂດນີ້ຜູ້ຍິງຈະເປັນນະ ເຂົາຈະຕຳເປັນແພສິ້ນ ເປັນແພເສື້ອຕ່າງໆ ພີ່ນ້ອງເອີຍເນາະ. ໂດດເດັ່ນທີ່ສຸດກໍຄືທາງທີ່ນີ້ເປັນເຮືອນຫຼັງໄມ້ຍົກສູງແບບຊີ້ ເປັນໄມ້ຍົກສູງ ງາມເດ້ພີ່ນ້ອງ ເຮືອນເພິ່ນນີ້ເນາະ. ແນມມາແຕ່ໄກໆນະ ກະເຫັນເຮືອນເພິ່ນນີ້ແຫຼະວ່າງາມກວ່າໝູ່ນະ ວ່າແປກຕາກວ່າໝູ່. ຄັນໄດຂຶ້ນເຮືອນເພິ່ນກໍເປັນສອງຄັນໄດທາງຂຶ້ນເດີພີ່ນ້ອງເນາະ. ຈະເປັນເຮືອນຫຼັງດຽວ ແຕ່ວ່າເຮັດເປັນສອງຄັນໄດຂຶ້ນນະ ເປັນແບບນີ້ ຄັນໄດນີ້ກັບຄັນໄດນີ້. ແຕ່ວ່າລວດລາຍການເຮັດຄັນໄດກໍແຕກຕ່າງກັບບ້ານເຮົານະ ໃນການຂຶ້ນ ຈະມີລູກດິ່ງແບບຊີ້ນະ ຈະເປັນລູກດິ່ງ ຈະເປັນລູກດິ່ງແບບນີ້ເລີຍພີ່ນ້ອງເອີຍເນາະ. ລູກດິ້ງນີ້ໜ້າຈະເຮັດເອງເດີ ສ່ວນຫຼາຍຊາວບ້ານເຂົາເຈົ້າທາງເຂດນີ້ເຂົາຈະເຮັດເຮືອນເອງນະ. ເຮືອນທາງເຂດນີ້ນີ້ແມ່ນເພິ່ນຈະຝັງເສົານະ ຝັງເສົາກະຊິແມ່ນຝັງເສົາອັນນັ້ນພີ່ນ້ອງເນາະ ຝັງເສົາປູນນະ ແຕ່ວ່າເສົາໄມ້ນີ້ຕໍ່ຈາກເສົາປູນຂຶ້ນໄປ ເພິ່ນເຮັດແບບຊີ້ຄືບໍ່ຢາກໃຫ້ປວກນະ ບໍ່ຢາກໃຫ້ປວກກິນໄມ້ກິນເສົາເພິ່ນພີ່ນ້ອງ. ນີ້ ອັນນີ້ໄມ້ເປັນລຳເປັນລຳເລີຍ. ໂອ້ ບ້ານເຮົານີ້ຫາຍາກແຫຼະພີ່ນ້ອງ. ອັນນີ້ເປັນໄມ້ເນື້ອແຂງນະ ສຳລັບຊາວບ້ານເຂົາມາເຮັດເຮືອນເຮັດຊານນະ. ພຸ້ນ ເບິ່ງ ບ້ານລະບາວເດີພີ່ນ້ອງ ອັນນີ້ຄືບ້ານລະບາວ ເມືອງທ່າວັງທອງ ແຂວງສະຫວັນນະເຂດນະ. ພຸ້ນ ໄມ້ອັນນີ້ປະມານໜ້າ 10 ໜ້າ 20 ພີ່ນ້ອງເນາະ. ເຮືອນຊານກໍຊິເຮັດເປັນລວດເປັນລາຍໄດ໋ເນາະ ເຫັນບໍ່? ຝາເຮືອນ ຜະໜັງເຮືອນເພິ່ນນີ້ເນາະ ເປັນລວດລາຍນະ ເປັນລວດລາຍສະເພາະ. ບ້ານເຮົານີ້ບໍ່ເຮັດແລ້ວພີ່ນ້ອງ ເພາະວ່າມັນຫາໄມ້ຍາກນະ. ໃນປັດຈຸບັນນີ້ ໃນເຂດຊົນນະບົດລາວເຮົານີ້ ໂອ້ ຖືວ່າເພິ່ນດີເດ້ ເພິ່ນໄດ້ເຮືອນຫຼັງໄມ້ແບບຊີ້ພີ່ນ້ອງເນາະ. ເຮືອນລວດລາຍເພິ່ນກໍຊິເປັນແບບອັນນັ້ນນະ ເຮັດເລື່ອຍໄມ້ນ້ອຍໆ ມາເຮັດເປັນຕາກະໂລ ຕາກະໂລ ເປັນຊ່ອງເປັນຊ່ອງໄວ້ພີ່ນ້ອງເນາະ. ລວດລາຍຄັກພີ່ນ້ອງ ລວດລາຍຄັກຫຼາຍ. ລ້ຽງງົວລ້ຽງຄວາຍນະ ລ້ຽງງົວລ້ຽງຄວາຍ ຕາມເດີ່ນບ້ານຫຼັງບ້ານແບບຊີ້ໄປ. ອັນນີ້ຄືທະນາຄານຄອບຄົວຂອງຊາວບ້ານເພິ່ນນະ ທີ່ວ່າທຸກໆໝູ່ບ້ານເຮົາຈະໄດ້ເຫັນແບບຊີ້ພີ່ນ້ອງເນາະ ເຫັນແບບນີ້. ບັນຍາກາດດີພີ່ນ້ອງນະ. ການລ້ຽງງົວໃນຊ່ວງນີ້ກໍຄືກໍຕ້ອງໄດ້ລ້ຽງຕາມເດີ່ນບ້ານແບບຊີ້ໄປ. ເວລາງົວໄປໃກ້ໄຮ່ໃກ້ນາ ຊາວບ້ານເຂົາເຈົ້າກໍຕ້ອງໄດ້ໄລ່ກັບຂຶ້ນມາເນາະ. ໝາກກະລົງໃນຄໍງົວພີ່ນ້ອງ ເປັນໝາກກະລົງໄມ້ທີ່ວ່າອັນນັ້ນແລ້ວນະ ທີ່ວ່າບ້ານເຮົານີ້ບໍ່ມີແລ້ວນະເນາະ. ເຂດຊານເມືອງເຮົານີ້ບໍ່ມີແຫຼະ ໝາກກະລົງໄມ້ແບບຊີ້ ຈະມີແຕ່ຢູ່ທາງເຂດຊົນນະບົດລາວແບບນີ້ແຫຼະພີ່ນ້ອງເອີຍເນາະ. ຍ່າງເລາະເບິ່ງເຮືອນເບິ່ງຊານຢູ່ທາງເຂດນີ້ພີ່ນ້ອງເນາະ ສະອອນເຮືອນຊານເພິ່ນ ເພາະວ່າທາງເຂດນີ້ເຮືອນຊານນີ້ຈະເປັນເຮືອນຫຼັງໄມ້ຍົກສູງ. ອັນນີ້ຄືຫວ່າງໃສ່ນ້ຳຂອງຊາວບ້ານເຂົາເຈົ້າເນາະ ຈະເປັນນ້ຳບາດານນະ ນ້ຳບາດານ ອາດຈະແມ່ນໂຄງການເຂົ້າມາຊ່ວຍເຫຼືອເດ້ພີ່ນ້ອງ ໂຕນີ້ເນາະ. ໂອ້ ເພິ່ນສ້າງໃນປີ 2019 ເດ້ພີ່ນ້ອງ ນ້ຳບາດານນີ້ນະ ຍັງໃຊ້ໄດ້ປົກກະຕິນະ. ນີ້ ອອກອີກບໍ່? ໂອ້ ແໜ້ນຂະໜາດເລີຍໄດ໋ນີ້. ໂອ້ ອອກຢູ່ພີ່ນ້ອງເອີຍ. ເອົາ ອັນນີ້ຄືແຫຼ່ງນ້ຳທີ່ຊາວບ້ານເຂົາໃຊ້ ໄວ້ດື່ມໄວ້ກິນພີ່ນ້ອງ ໄວ້ອາບຕ່າງໆນະ ຊັກເຄື່ອງຕ່າງໆນະ ແຕ່ງຢູ່ຄົວກິນກໍໃຊ້ນ້ຳອັນນີ້ ຊາວບ້ານເພິ່ນເນາະ. ເອົາຍ່າງເລາະໆເບິ່ງໝູ່ບ້ານພີ່ນ້ອງນະ ຍ່າງເລາະໆເບິ່ງໝູ່ບ້ານຊະກ່ອນ. ໝູ່ບ້ານນີ້ມີສັນຍານໂທລະສັບນະ ມີໄຟຟ້າເດີພີ່ນ້ອງເນາະ ແຕ່ວ່ານ້ຳຈະໃຊ້ນ້ຳບາດານ ນ້ຳສ້າງ. ເຮືອນຊານເພິ່ນ ໂອ້ໂຕ ເປັນເຮືອນໄມ້ຊະສ່ວນຫຼາຍ. ອັນນີ້ຄືເຮືອນຍຸກເກົ່ານະ ເຮືອນຍຸກເກົ່າແລ້ວພີ່ນ້ອງເນາະ ເຮືອນທີ່ວ່າສ້າງມາແຕ່ດົນໆແລ້ວແຫຼະ ຈະເປັນເຮືອນໄມ້ຍົກສູງນະ ຈະເປັນເຮືອນຄົວພີ່ນ້ອງ. ອັນນີ້ເປັນເຮືອນຫຼັງໃຫຍ່ເພິ່ນນະ ເຫັນໄມ້ຕາມກອງຕະລ່າງຊີ້ ເພິ່ນຈະບໍ່ໄດ້ຂາຍເດ້ ເຂົາຈະເອົາໄວ້ໃຫ້ລູກໃຫ້ຫຼານເຂົາພີ່ນ້ອງເນາະ ເອົາໄວ້ໃຫ້ລູກໃຫ້ຫຼານນະ ຫຼືວ່າຜູ້ໃດທີ່ວ່າແຕ່ງງານສ້າງຄອບຄົວໄປ ເຂົາກໍຈະເອົາໄມ້ອັນນີ້ແຫຼະໃຫ້ເດີ. ໂອ້ໂຕ ເປັນເຮືອນໄມ້ຍົກສູງເລີຍ ບ້ານລະບາວພີ່ນ້ອງເນາະ. ອັນນີ້ເຮືອນຄົວນະ ຫວ່າງແຕ່ງຢູ່ຄົວກິນນະ. ອັນນີ້ເປັນເຮືອນໄມ້ ເຮືອນຢູ່ເຮືອນນອນ. ສະບາຍດີ ສະບາຍດີ ສະບາຍດີ. ຊິໄປຊິເລີ? ໄປສົ່ງໝູ່. ໂອ້ ຊ່ວງນີ້ເຂົາເຈົ້າຢູ່ເຮືອນຢູ່ຊານເນາະ ແລ້ວໄຮ່ແລ້ວນາແລ້ວເນາະ. ທາງເຂົ້າມາກໍຢາກຍາກແດ່. ເອົາ ໄປ ໄປ ເພິ່ນຊິໄປສົ່ງໝູ່ເພິ່ນ. ໂອ້ ລ້ຽງຄວາຍຢູ່ໃນເດີ່ນເຮືອນເດີ່ນຊານເລີຍພີ່ນ້ອງ. ອັນນີ້ຄືຢາກຄືກັບຍຸກ 90 ແຕ່ກີ້ນະເນາະ ສະໄໝບ່າວໂໜດຍັງນ້ອຍນະ ເຮືອນຊານແຖວບ້ານບ່າວໂໜດກໍແນວນີ້ຄືກັນນະ ລ້ຽງງົວລ້ຽງຄວາຍແບບຊີ້ ຕາມເດີ່ນບ້ານແບບຊີ້ໄປພີ່ນ້ອງເອີຍເນາະ. ບັນຍາກາດກໍດີໄປອີກແບບພີ່ນ້ອງ ບັນຍາກາດກໍດີໄປອີກແບບນະ. ເບິ່ງຄວາຍເພິ່ນນະ ລ້ຽງຢູ່ແບບຊີ້ເດ້. ອັນນີ້ຄືການລ້ຽງຄວາຍແບບອໍແກນິກນະ ປ່ອຍປະໄປຕາມເດີ່ນບ້ານແບບຊີ້ໄປເລີຍ ບໍ່ມີອາຫານເສີມ ບໍ່ມີສານບຳລຸງຕ່າງໆ ພີ່ນ້ອງ ໃຫ້ກິນຫຍ້າຕາມໝູ່ບ້ານໄປ ເດີ່ນບ້ານໄປ ຫຍ້າຕາມເດີ່ນບ້ານມັນກໍຊິສະອາດນະ ເຫັນບໍ່ ພຽງກັນໄປໝົດ. ອັນນີ້ຄືບໍ່ຕ້ອງໄດ້ໃຊ້ເຄື່ອງຕັດຫຍ້າ ໃຊ້ຄວາຍນີ້ແຫຼະ ໃຊ້ງົວນີ້ແຫຼະພີ່ນ້ອງເອີຍເນາະ. ສ່ຳນີ້ກໍຍັງລ້ຽງງົວລ້ຽງຄວາຍບໍ່ພໍແລ້ວພີ່ນ້ອງ ຫຍ້າແຖວເຂດນີ້. ສຳບາຍດີ ສຳບາຍດີ ສຳບາຍດີ. ໂອ້ ຂໍຖ່າຍທຳໜ່ອຍເດີ ເພິ່ນກຳລັງຕຳຫູບນະ. ເອົາ ດຽວໆ ເຂົ້າມາເບິ່ງເພິ່ນຕຳຫູບພີ່ນ້ອງ. ໂອ້. ອ້ ຕຳດົນແລ້ວບໍ່? ຫາກະຕຳ. ຫາກະຕຳ. ໂອ້ ອັນນີ້ເປັນລາຍແພສິ້ນບໍ່? ໂດຍ. ເອົາໄປຕັດເປັນເສື້ອໄດ້ບໍ່? ແບບຊີ້ ເຈົ້າເອົາໄປເຮັດເສື້ອໄປນຸ່ງ ໄປເຮັດຊ່ອງກໍໄດ້. ເອີ ເຮົາກໍຕຳແລ້ວເອົາໄປຂາຍ. ຕຳເອົາໄປຂາຍຕໍ່. ດຽວນີ້ຂາຍແມັດເທົ່າໃດແລ້ວ? ແມັດລະແສນປາຍນີ້ລະ. ປະມານ 120,000 ບໍ່? ໂອ້ ປະມານ 200 ບາດພີ່ນ້ອງ ຕໍ່ 1 ແມັດນະ. ມື້ໜຶ່ງເຈົ້າຕຳໄດ້ຈັກແມັດ ກະວ່າ? ບໍ່ຮອດແມັດດອກ. ບໍ່ຮອດແມັດເນາະ. ຄາວຽກລ້ຽງລູກພ້ອມ. ເອີ ເບິ່ງລູກໄປພ້ອມນະພີ່ນ້ອງ ແລ້ວກະຕຳຫູກໄປພ້ອມນະ. ຄັນແມ່ນວ່າງໆ ລະໄດ້ຫຼາຍຢູ່ເນາະ ບໍ່ວ່າງກໍບໍ່ໄດ້ຫຼາຍເດີ. ເອົານີ້ມາເບິ່ງໃກ້ໆ ອັນນີ້ຂໍອະນຸຍາດນະ. ອັນນີ້ເປັນລາຍສະເພາະນະ ລາຍສະເພາະໝູ່ບ້ານ. ອັນນີ້ເພິ່ນຮ້ອງລາຍຫຍັງລະ? ຈັກລະ. ບໍ່ຮູ້ຄືກັນເນາະ. ຕ່າງແຕ່ວ່າໃນຄວາມຄິດຕົວເອງແມ່ນບໍ່? ເອີ ຕ່າງຄົນກໍຕ່າງເຮັດລາຍອອກມາເນາະ ແຕກຕ່າງກັນໄປນະ. ຈະມີສີຂາວ ສີແດງ ສີຟ້າ ສີເຫຼືອງ ພີ່ນ້ອງ. ປ້າ ເອົາມາໃສ່ອັນນີ້ຈັກມື້ຈຶ່ງແລ້ວ? ປະມານ ເອົາມາໃສ່ໂຮງນີ້ໄດ໋. ແພລາຍຍາກ ແຮ່ງໃສ່ຍາກເນາະ. ເອີ ສະຫຼັບລາຍ ລາຍສະຫຼັບຊັບຊ້ອນພີ່ນ້ອງ. ເອົາ ນີ້ເບິ່ງນີ້ ເຫັນບໍ່? ສ່ວນຊິໄດ້ອັນຈ້ຳເມັດນ້ອຍໆແບບຊີ້ນີ້ ໂອ້ ບໍ່ໄດ້ງ່າຍພີ່ນ້ອງເອີຍ ໝົດມື້ເພິ່ນວ່າໄດ໋. ເອີ ເອົາ ຕໍ່ເລີຍ ຕໍ່ເລີຍ. ອັນນີ້ຄືກິດຈະວັດປະຈຳວັນນະ ຫຼັງຈາກທີ່ວ່າແລ້ວໄຮ່ແລ້ວສວນແລ້ວພີ່ນ້ອງເນາະ. ບໍ່ມີຫຍັງເຮັດ ບໍ່ມີຫຍັງເຮັດ ແລ້ວກໍມາຕຳຫູກນະ. ເອົາແພແບບຊີ້ນະ ແພສິ້ນ ແພເສື້ອແບບຊີ້ໄປຂາຍ ແມັດລະ 200 ບາດພີ່ນ້ອງ. ຖ້າວ່າງກໍຊິໄດ້ຫຼາຍແດ່ ຖ້າບໍ່ວ່າງກໍຊິໄດ້ປະມານມື້ລະແມັດນະ. ແລ້ວແຕ່ມື້ມີເວລາ ມື້ບໍ່ມີເວລາພີ່ນ້ອງເອີຍເນາະ. ອ້າວ ອັນນີ້ຄືຍັງມີຢູ່ຝັ່ງລາວໃນປັດຈຸບັນນີ້ຍັງມີໄດ໋ພີ່ນ້ອງເນາະ. ບາງຄົນອາດຈະຖາມວ່າ ໂອ້ຍ ບ່າວໂນດຖ່າຍໄວ້ແຕ່ດົນໆແລ້ວບໍ່ ແລ້ວເອົາມາລົງ ມັນບໍ່ແມ່ນເດີພີ່ນ້ອງ. ໃນປັດຈຸບັນນີ້ເຂດຊົນນະບົດລາວເຮົານີ້ກໍຍັງມີຝີມືການງານຫັດຖະກຳແບບຊີ້ ໂດຍທີ່ບໍ່ໄດ້ໃຊ້ເຄື່ອງຈັກນະພີ່ນ້ອງ ຈະໃຊ້ແຕ່ງານຝີມືຂອງ ຝີມືຄົນລາວເຮົານີ້ແຫຼະເນາະ ຝີມືຄົນນີ້ແຫຼະ ໃນການສ້າງງານຫັດຖະກຳໃໝ່ໆ ພີ່ນ້ອງ. ທຸກໆປີນະ ທຸກໆປີເຮົາຈະເຫັນນະ ຊາວບ້ານຢູ່ທາງເຂດເມືອງນອງ ເມືອງເຊໂປນ ພີ່ນ້ອງ ເມືອງທ່າວັງທອງນະ ເມືອງຕຸ້ມລານ ແຂວງສາລະວັນຕ່າງໆນີ້ ພາກັນຕຳຫູກໃນຊ່ວງທີ່ວ່າເຂົາເຮັດໄຮ່ເຮັດນາແລ້ວພີ່ນ້ອງເນາະ. ແຕ່ລະໝ່ອງ ແຕ່ລະເມືອງນະ ແຕ່ລະບ້ານພີ່ນ້ອງ ກະຊິມີຄວາມແຕກຕ່າງກັນໄປໃນການຕຳແພແບບຊີ້ເນາະ. ລວດລາຍກະແຕກຕ່າງກັນໄດ໋ພີ່ນ້ອງເອີຍເນາະ. ອັນໂຮງຕຳຫູກນີ້ເພິ່ນເຮັດເອງເດ້ເນາະ ນ້ອງສາວເນາະ. ໂດຍ. ເຮັດເອງເນາະ. ໂອ້ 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 ມັດເອງ ຍ້ອມເອງ ມັດ ເຮັດລາຍເອງ. ໂອ້ ຂໍອະນຸຍາດຖາມອີກໜ້ອຍໜຶ່ງ ຕອນເຈົ້າຮຽນທຳອິດນີ້ ປະມານຈັກເດືອນເຈົ້າຈຶ່ງເປັນ? ຮຽນສອງສາມມື້ກໍໄດ້ແລ້ວ ມັນເປັນອາຊີບຕັ້ງແຕ່ປູ່ຍ່າຕາຍາຍ ເຂົາກໍພາກັນເຮັດຕັ້ງແຕ່ນ້ອຍໆຫັ້ນລະ. ໂອ້ ເຮັດໄດ້ເບິດແຫຼະ ຜູ້ຍິງທຸກຄົນ. ຜູ້ຍິງໃນບ້ານນີ້ເຮັດໄດ້ໝົດແມ່ນບໍ່? ເປັນເລື່ອງທຳມະດາແຫຼະເນາະ. ເລື່ອງທຳມະດາ. ເອີ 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 ເປັນອາຊີບຂອງຜູ້ຍິງ. ເອີ ຖ້າວ່າເປັນບ້ານເຮົານີ້ບໍ່ໄດ້ເດ້ພີ່ນ້ອງ ຍາກຂະໜາດນັ້ນນະ ແບບຊີ້ນີ້ເຮົາບໍ່ເຄີຍເຮັດເດ້. ເພິ່ນນີ້ຢູ່ທາງເຂດນີ້ເພິ່ນໄດ້ຮຽນຮູ້ໝົດແຕ່ນ້ອຍໆນະ. ຈັກໜ້ອຍລູກໃຫຍ່ມານີ້ກໍຮຽນໃຫ້ລູກອີກເນາະ. ແມ່ນ ລູກຜູ້ຍິງນີ້ເນາະ. ອ້າວ ເຮັດວຽກຢູ່ນອກບ້ານ ຜູ້ຊາຍລະໄປຫາຮັບຈ້າງ. ເຮັດໄຮ່ເຮັດນາ ໄປຫາຮັບຈ້າງແນວເຮັດແນວໃໝ່. ຜູ້ຍິງວ່າງໆກໍມາແບບນີ້ແຫຼະພີ່ນ້ອງເນາະ. ເອົາ ຂອບມຸກຂອບໃຈ.